ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທຸກຄົນ ຍິນດີຕ້ອນຮັບເດີ. ມື້ນີ້ກະຕອນຊ່ວງຄ່ຳໆເນາະພີ່ນ້ອງເອີຍ, ຕອນນີ້ກະຈະເອົາອອກໂຄກເນາະ ອອກໂຄກ ແລ້ວກໍຈະຊອກຫາຫອຍ ຫາຫອຍແດ່ຈັກໜ້ອຍໜຶ່ງເນາະພີ່ນ້ອງເອີຍ. ຕອນນີ້ກໍເປັນຕອນແລງໆ ແທ້ຈິງກໍຢາກຖ່າຍຄລິບໃຫ້ພີ່ນ້ອງຜູ້ຊົມໄດ້ເບິ່ງໄດ້ເຫັນເນາະ ແລ້ວກໍຊອກເບິ່ງຫອຍເລີຍພີ່ນ້ອງເອີຍ. ອັນນີ້ກໍເປັນບັນຍາກາດຢູ່ໂຄກ ຢູ່ເທິງແມ່ນນາເນາະພີ່ນ້ອງ FC ເອີຍ. ແຕ່ກໍເມື່ອກີ້ນີ້ກໍເຈີງູ ງູສິງໂຕນ້ອຍເນາະ ແຕ່ວ່າມັນນ້ອຍ ເຮົາກໍເລີຍບໍ່ເອົາເນາະ ປ່ອຍ. ຕອນນີ້ເຮົາກໍໄປຕໍ່ໜ້ອຍໜຶ່ງເນາະ ໄປແຖວໂງ່ນນີ້ ເຫັນບໍ່ພີ່ນ້ອງ FC ອັນນີ້ມັນເປັນໂງ່ນໂຕນີ້ເນາະ. ເອົາ ຈັ່ງໃດກໍຕິດຕາມໄປເບິ່ງນຳກັນໄປ. ນີ້ກໍແມ່ນວິທີການຊອກຫາຫອຍເນາະ ຫາຫອຍ ແຕ່ວ່າເມື່ອເຮົາກໍຕ້ອງເຫັນໂກນແບບນີ້ກໍເລີຍເຍືອງເບິ່ງເນາະພີ່ນ້ອງ FC. ນີ້ເດ້ຫອຍເດ້ພີ່ນ້ອງເອີຍ ເຫັນບໍ່? ເບິ່ງຊິເປີດກ້ອງໄຟໃຫ້ ໄຟເນາະ ກ້ອງຖ່າຍເນາະ ນີ້ ເບິ່ງຊິເປີດກ້ອງໃຫ້ເບິ່ງກ່ອນ. ນີ້ເດ້ພີ່ນ້ອງ FC ເຫັນບໍ່? ໂຕຫອຍນັ້ນຢູ່ລຸ່ມພຸ້ນ ແຕ່ວ່າຢູ່ລຸ່ມອີ່ຫຼີ ໜ້າຈະບໍ່ຮູ້ວ່າມັນຍັງມີຫຼືບໍ່ເນາະ. ເປັນຫອຍ ຫອຍຂົມພີ່ນ້ອງ FC ເອີຍ ແຕ່ວ່າເບິ່ງຊິຈົກເອົາເບິ່ງກ່ອນ. ໂອ້ ນີ້ເດ້ ນີ້ໄດ້ແລ້ວພີ່ນ້ອງ FC ໄດ້ແລ້ວໜຶ່ງໂຕ ຕົ້ມກິນແຊບໆເດ້ນີ້ເດ້ ເຫັນບໍ່? ແຕ່ຊິເບິ່ງຢູ່ລຸ່ມອີກ ເພາະວ່າເຂົາເຈົ້າຫາແລ້ວເທື່ອນີ້. ເບິ່ງ ຊິເອົາອອກໃບຕອງນີ້ກ່ອນ ໃບຕອງນີ້ບັງແລ້ວຊິເຍືອງເບິ່ງເນາະ. ຄືຊິບໍ່ເຫັນແລ້ວເນາະພີ່ນ້ອງ FC ມັນເລິກເນາະ. ເບິ່ງ ຊິເອົາເຫຼັກກ່ອນເນາະພີ່ນ້ອງ FC ເບິ່ງ ຊິປະໄວ້ໂທລະສັບນີ້ເລີຍ ເອົາເຫຼັກຊິເຍືອງເບິ່ງເນາະ ຊິເຍືອງເບິ່ງເນາະ. ຖ້າມັນມີຫອຍແລ້ວມັນຊິດັງແກລັກໆໆເນາະ. ແຕ່ວ່າມັນເລິກ ໂອ້ ຈົນເຫຼັກນີ້ກໍບໍ່ສຸດເນາະ. ໂອ້ ເຫຼັກບໍ່ສຸດພີ່ນ້ອງ FC ເຫຼັກບໍ່ສຸດ ເຫຼັກບໍ່ສຸດ. ນີ້ມັນຢູ່ໃນກະຕໍ້ນີ້ເນາະ ຕໍໄມ້ນີ້ ນີ້ເປັນຕໍໄມ້ຈິກເນາະ ແຕ່ມັນດອກ ມັນເກົ່າ. ໂອ້ຍ ແຂງເນາະ. ເຮົາຊິວືໂຕນີ້ ນີ້ ໂອ້ ດຽວນີ້ມັນໂກນຊອດເນາະ. ໂອ້ ໜ້າຈະມີແຕ່ໂຕດຽວນະເນາະພີ່ນ້ອງ FC ຄືບໍ່ໄດ້ຍິນເລີຍ. ນີ້ ໄດ້ແຕ່ໂຕດຽວນີ້ເນາະ. ໄປຕໍ່ອີກບັດນີ້. ນີ້ເຮົາກະຊິເບິ່ງອີກເນາະ ມັນເປັນໂກນ ໂກນແບບນີ້ແຫຼະ ເຮົາກະຊິສ່ອງເບິ່ງເນາະ. ແຕ່ວ່າຮອຍຂອງມັນກໍເຫັນຢູ່ ຢູ່ໃນພຸ້ນ ເປັນຮອຍ ຮອຍອັນນັ້ນນະ ແນວໃດເອີ້ນວ່າ ຮອຍທີ່ມັນຕິດ ອັນນັ້ນ ມັນໄປແລ້ວມັນຕິດ ເຫັນຢູ່. ໂອ້ ເຂົາເຈົ້າ ຄືຊິແມ່ນເຂົາເຈົ້າອັນນັ້ນແຫຼະ ເກັບເອົາແລ້ວບໍ ມັນຊອດຫັ້ນນີ້ ເຂົາເຈົ້າເຈາະແລ້ວນະ. ບໍ່ມີແລ້ວ ເຂົາເຈົ້າເກັບເອົາແລ້ວ ນີ້ ເຂົາເຈົ້າເກັບເອົາຢູ່ນີ້ແຫຼະ. ໂຕນີ້ແມ່ນໂຕມັນເນົ່າແຕ່ເຫິງນີ້ ແບບນີ້ເນາະ ປະມານນີ້. ໄປຕໍ່ອີກໄປ ກໍໄປຊອກຫາຫອຍເລີຍເນາະພີ່ນ້ອງ FC ເອີຍ. ແຕ່ວ່າຫາກໍໄດ້ແຕ່ໜຶ່ງໂຕໂຕເນາະ. ເບິ່ງ ບັດນີ້ເຮົາກໍຊິຂຶ້ນຖ່າຍຢູ່ເທິງໂງ່ນຫີນນີ້ເນາະພີ່ນ້ອງ FC. ນີ້ ໄປ. ໂອ້ ພີ່ນ້ອງ FC ເອີຍ ແຕ່ວ່າມັນກະຫົກໜ້ອຍໜຶ່ງເນາະ ຢູ່ເທິງນີ້ ເປັນແບບນີ້ ມັນຫົກໜ້ອຍໜຶ່ງ. ນີ້ເປັນຖ້ຳສູງເນາະ ເຮົາກໍຄົງຊິລົງ ມັນຈະແມ່ນລົງບ່ອນນີ້ແຫຼະເບາະ ເບິ່ງ ຊິຫາບ່ອນລົງກ່ອນ. ໂອ້ ຄົງບໍ່ມີບ່ອນລົງແຖວນີ້ ພີ່ນ້ອງ FC ເອີຍ ເປັນແບບນີ້. ນີ້ເປັນຖ້ຳເນາະ ແຕ່ກີ້ນີ້ເຂົາເຈົ້າເຮັດອາຣອດເຮັດຫຍັງຢູ່ນີ້ເນາະ ເຮັດແຮ້ວ ມີແຮ້ວ ພວກຫຼາຍຢ່າງຢູ່ໃນນີ້ເນາະ ແຕ່ກີ້ຫັ້ນ ແຕ່ວ່າດຽວນີ້ມັນກໍບໍ່ມີແລ້ວ ຄົນຫຼາຍແລ້ວ ເພາະວ່າມັນໄກກັບບ້ານເນາະ. ນີ້ ນີ້ ພີ່ນ້ອງ FC ເບິ່ງ ເບິ່ງຫົວໂຟນນີ້ ເຂົາພັງທະລາຍໝົດເລີຍ ເອົາຫ້ອຍແລ້ວນີ້ກໍໄດ້. ໂອ້ ແຖວນີ້ເຂົາຫາໝົດແລ້ວນີ້ ກົກໄມ້ຈິກນີ້ເຂົາກໍເອົາໄປແລ້ວ. ຄືຊິບໍ່ໄດ້ຫ້ອຍນຳເຂົາແລ້ວເຮົາເນາະ. ໂອ້ ພີ່ນ້ອງເອີຍ ເຮົາຄືຊິບໍ່ໄດ້ຫ້ອຍແລ້ວເນາະ ໄດ້ແຕ່ຕົວດຽວນັ້ນແຫຼະ. ແຖວນີ້ໝົດ ເຂົາຫາແລ້ວ. ໂອ້ ບໍ່ໄດ້ແລ້ວ ຫ້ອຍນີ້. ໄປທາງໃດກໍໝົດເຂົາຫາແລ້ວ ມີແຕ່ຊິເມືອແລ້ວບັດນີ້.